ອ້າຍເຊງກໍເຮົາກໍມາ ໄດ້ຈັກລົດລະໝອນ? ໄດ້ຫ້າຫົກລົດ. ຫ້າຫົກລົດລະ. ໂອ້ ໄດ້ຫ້າຫົກລົດນະ. ເຮີ້ຍ ໝໍນີ້ກໍເອົາຫຼາຍອີ່ຫຼີເນາະ. ສ່ຳກັນບໍ່ໝໍນີ້ ຈັກລົດລະສອງຄົນນີ້? ບໍ່ ສ່ຳໝໍນີ້ ເທົ່າໃດສ່ຳໝໍນີ້? ເປັນສິບໄປໄດ້. ຮະ? ບໍ່ມີຂັນກໍບໍ່ເປັນຫຍັງເນາະ. ເປັນຫຍັງ ອັນນີ້ ໂດຍ ເອົາຊຽນ ອັນນີ້ ລັດບ້ານເຮົາເນາະ. ນີ້ເຮັດອີ່ຫຍັງນີ້? ໂອ້ ແມງຂະໜູນນີ້ເນາະ. ແມງຂະໜູນ ເມນູ ຕາຕ້ອມກັບຕາຫຼອຍແຫຼະ. ອັນນີ້ອັນໃດ? ກໍ ຢູ່ຊິເລີ ເຂົາຢູ່ນາ ເອົາຊົມແຕ່ແມງຂະໜູນນີ້ມາເຮີ້. ຮະ ໄດ້ຈັກຊ້ອນລະ? ບໍ່ ອີສັງບໍ່ນັ່ງເຊົາເມີຍແຕ່ສອງສາວນີ້. ໂອ້ຍ ອັນນະ ເກີຍ ເມີຍລະ. ອີຫຍັງນີ້? ໂອດ ອັນນີ້ມີແຕ່ເຮັງກັບເຮັງເດີມື້ນີ້ເດີ. ຜູ້ໃດຢາກເຮັງກໍມາພີ້ ມາພີ້ ມາພີ້. ໂອ້ ພີ້ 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 ເຮັດໃຫ້ບໍລິການອັນນີ້. ເຮັດກິນພຸ້ນເລີຍນີ້. ແກງໜໍ່ໄມ້ ແກງໄກ່. ອໍ ວ່າຊິມາຖ່າຍເອົາເຊຟ. ຖ້າປານນີ້ບໍ່? ຮະ? ເຮັດກິນຖ້າ. ເຮັດກິນຖ້າ. ເພິ່ນອັນເທທາງນີ້. ແມ່ນ. ເອີຍ ເດ້ສະບາຍ. ນີ້ເຮັດອີ່ຫຍັງນີ້? ໂອ້ ແມງຂະໜູນນີ້ເນາະ. ແມງຂະໜູນ ເມນູ ຕາຕ້ອມກັບຕາຫຼອຍແຫຼະ. ອັນນີ້ອັນໃດ? ກໍ ຢູ່ຊິເລີ ເຂົາຢູ່ນາ ຢູ່ນາ ເອົາຊົມແຕ່ແມງຂະໜູນນີ້ມາເຮີ້. ຕາຫຼອຍກໍໄປຊຸກຂີ້ດິນ. ຕາຫຼອຍໄປຊຸກຂີ້ດິນ. ກ້ອຍນ້ຳເສຊັບຊອຍ ນ້ອງເອີຍ. ອ່ະ ມື້ນີ້ຊິພາມາຣີວິວເບິ່ງກ່ອນເດີ. ໂອ້ ແມ່ໂຄ ຄຸມເກົ່າ ອາຫານບ້ານເຮົາ. ມາເດີ ເຊີນເດີ. ເຊີນເດີ ອາຫານບ້ານເຮົາ. ອ້າວ ພີ່ນ້ອງທ່ານຜູ້ຊົມ ບໍ່ເຊງ ອັນນີ້ຄືທາງ ທາງນີ້ຊິລົງໄປຫາບ້ານເຕີພຸ້ນທາງນີ້ເນາະ ໄປຫາບ້ານເຕີ ອັນນີ້ລະໄປຫາບ້ານເນີ ລົງໄປວັດພຸ້ນລະ. ກະມື້ນີ້ບໍ່ເຊງກະຊິມາຕິດຕາມເບິ່ງ ແລ້ວກະເອົາຄລິບ ເອົາບັນຍາກາດ ຄວາມຮັກຄວາມສາມັກຄີຂອງຊາວບ້ານດົງທະເລ ທີ່ວ່າພ້ອມພາກັນສ້າງສາພັດທະນາ ຕັ້ງແຕ່ປີກາຍປີກ່ອນພຸ້ນແຫຼະທ່ານຜູ້ຊົມເອີຍ. ແຕ່ມາຮອດປີນີ້ເພິ່ນກໍຍັງບໍ່ແລ້ວເນາະ. ເມື່ອແລ້ວນີ້ຍັງ ມານີ້ກ່ອນ ຍັງບໍ່ແລ້ວ ເພິ່ນກໍສືບຕໍ່ ຄືວ່າເປັນການຮ່ວມແຮງຮ່ວມໃຈ ບໍ່ວ່າແຕ່ທາງດ້ານຊັບສິນ ເງິນທອງ ປັດຈຸປັດໄຈເນາະ ຫຼືວ່າເຫື່ອແຮງ ເພິ່ນກໍມາຊ່ອຍມາເຮັດທາງ ເພື່ອຢາກໄດ້ເສັ້ນທາງທ່ຽວ ໃຫ້ມັນສະດວກສະບາຍໄດ໋ທ່ານຜູ້ຊົມໄດ໋. ປີແລ້ວ ປີທີ່ຜ່ານມາເນາະ ທີ່ບ່າວເຊງລົງຄລິບຫັ້ນ ກະເປັນການທາງຊອຍ ທາງຊອຍຕັ້ງແຕ່ທາງແດງເຂົ້າມາໃນບ້ານ. ແຕ່ວ່າສຳລັບປີນີ້ແລ້ວ ກະຊິເປັນວ່າທາງຜ່າບ້ານເນາະ. ອັນນີ້ຄືເປັນທາງເຂົ້າທາງເດີມເລີຍ ທາງສະໄໝແຕ່ເມື່ອກ່ອນໄດ໋ທ່ານຜູ້ຊົມໄດ໋ເນາະ. ເມື່ອກ່ອນກະຊິທ່ຽວທາງນີ້ແຫຼະ ເມື່ອກ່ອນຍັງບໍ່ມີທາງແດງເນາະ. ລົງວັດລົງວາໄປ ໂຮງຮ່ຳໂຮງຮຽນກະໄປນີ້ແຫຼະເນາະ. ສຳລັບທ່ານຜູ້ຊົມເນາະ ທີ່ວ່າຈາກບ້ານໄປໄກ ໄປໄດ້ພາລາປີແລ້ວເນາະ ທີ່ວ່າຢາກເຫັນບ້ານເມືອງຂອງເຈົ້າຂອງເອງເນາະ ໂດຍສະເພາະແລ້ວຊາວບ້ານບຶງທະເລເນາະ ທີ່ວ່າໄປຢູ່ທາງໄກໄທທາງອື່ນເນາະ ຢາກຫວນຄືນ ຢາກເຫັນ ເພາະວ່າບໍ່ມີໂອກາດ ບໍ່ມີເວລາມາບ້ານເນາະ ຫຼາຍພາຫຼາຍປີແລ້ວ. ກະຊົມທັງຄລິບວິດີໂອຂອງບ່າວເຊງເນາະ ຂໍໃຫ້ ກາບສຸກສະບາຍດີທ່ານຜູ້ຊົມສູ່ຜູ້ສູ່ຄົນເນາະ ບໍ່ວ່າຈະຢູ່ແດນໃກ້ແດນໄກ ຢູ່ແດນໃດກໍແລ້ວແຕ່ ມາພົບກັບຊ່ອງບ່າວເຊງບຶງທະເລ. ກະມີ FC ຖາມມາເນາະ ບ່າວເຊງຢ່າເຮັດຊ່ອງແລ້ວບໍ່? ກໍບໍ່ໄດ້ຢ່າເນາະ ພຽງແຕ່ວ່າບ່າວເຊງນີ້ບໍ່ຄ່ອຍມີເວລາເນາະ ທ່ານຜູ້ຊົມເນາະ ບໍ່ຄ່ອຍມີເວລາ. ແຕ່ວ່າມື້ນີ້ກໍມີໂອກາດມີເວລາແລ້ວ ເປັນວັນທີ 2 ເດືອນ 5 2025. ຫຼືເດືອນພຶດສະພານັ້ນເອງ ທ່ານຜູ້ຊົມ. ບ່າວເສັງກະມາໂຮມສາມັກຄີ ເບິ່ງເທທາງຄອນກຣີດ ບ້ານບຶງທະເລ ເມືອງພະລານໄຊ ແຂວງສະຫວັນນະເຂດເນາະ ກະຄືວ່າບ້ານຂອງບ່າວເສັງເອງນີ້ລະທ່ານຜູ້ຊົມ. ຜ່ານມາເພິ່ນກະເຮັດເນາະ ເພິ່ນກະເຮັດຢູ່ ແຕ່ບ່າວເສັງນີ້ບໍ່ມີໂອກາດ ບໍ່ມີເວລາມາໂຮມເນາະ ໂດຍວຽກ ແລະ ໜ້າທີ່ ກະບ່າວເສັງກະສົ່ງກຳລັງໃຈມາໃຫ້ຢູ່ເນາະ. ແຕ່ວ່າມື້ນີ້ບ່າວເສັງກະຊິມາໂຮມຮັກໂຮມສາມັກຄີນຳເພິ່ນ ທີ່ວ່າເທທາງນີ້ ເຮັດທາງ ຜ່າບ້ານເນາະ ທາງຊອຍຫາກະແລ້ວແລ້ວເນາະ ທາງຊອຍຫັ້ນແລ້ວແລ້ວ ທາງຊອຍເຂົ້າບ້ານບຶງທະເລ. ທາງທີ່ເຫັນທີ່ບ່າວເສັງຢືນຢູ່ນີ້ເນາະ ຢືນຢູ່ນີ້ຄືວ່າທາງຜ່າບ້ານ ກະໂຕໃຈກາງບ້ານບຶງທະເລເລີຍທ່ານຜູ້ຊົມເນາະ. ກະຄືວ່າເປັນນ້ຳຈິດນ້ຳໃຈຂອງຊາວບ້ານບຶງທະເລ ທີ່ວ່າຮ່ວມແຮງຮ່ວມໃຈ ຮ່ວມຄວາມສາມັກຄີກັນ ມາເຮັດທາງ ມາເທທາງເນາະ ເຮັດທາງຄອນກຣີດ ຫຼືທາງເບຕົງນັ້ນເອງທ່ານຜູ້ຊົມ. ຫັ້ນກະມາເທຊີມັງຫັ້ນແຫຼະທ່ານຜູ້ຊົມເນາະ. ເພິ່ນກະມາຮ່ວມເຮັດ ຢ່າງທີ່ທ່ານເຫັນນີ້ລະ 10 ຮ້ອຍນ້ອຍໃຫຍ່ເນາະ ເປັນກຳລັງແຮງໃຈ ມາຮ່ວມແຮງຮ່ວມຄວາມສາມັກຄີ. ກະເພິ່ນກະເຮັດມາ ກະຄືບ່າວເສັງເວົ້າແລ້ວ ແຕ່ເຫິງແລ້ວ ແຕ່ເຫິງແລ້ວ ແຕ່ບ່າວເສັງກະຫາກມາ ໄດ້ຈັກລົດລະໝໍ? ໄດ້ຫ້າຫົກລົດ ຫ້າຫົກລົດລະ. ໂອ້ ໄດ້ຫ້າຫົກລົດນະ. ເຮີ້ຍ ໝໍນີ້ກະເອົາຫຼາຍອີ່ຫຼີເນາະ. ສ່ຳກັນບໍ່ໝໍນີ້ ຈັກລົດລະສອງຄົນນີ້? ບໍ່ ສ່ຳໝໍນີ້ເທົ່າໃດ ສ່ຳໝໍນີ້? ເປັນ 10 ໄປໄດ້. ຮະ ຈັກລົດແລ້ວ ສ່ຳໝໍນີ້ເທົ່າໃດ? ບໍ່ຈື່ຊ້ຳ. ເອີຍ ອັນນີ້ກະຊິເປັນລູກໆຫຼານໆເດີທ່ານຜູ້ຊົມເດີ ອັນທີ່ມາຊ່ອຍ ມາສາມັກຄີ. ທາງນັ້ນກະຊິເປັນອຳນາດການປົກຄອງບ້ານເພິ່ນເນາະ ອຳນາດການປົກຄອງບ້ານບຶງທະເລນີ້ແຫຼະ ກະເພິ່ນມາເປັນຜູ້ກຳກັບນຳເນາະ ມານຳພາເຮັດສ້າງສາພັດທະນານີ້ແຫຼະ. ໂອ້ ຈຸດແລ້ວຊິຢູ່ພຸ້ນ ທາງນີ້ກະ ສະບາຍດີຍາຍ ໄມ້ນີ້ເອົາໄວ້ພຸ້ນເລີຍນີ້ ຈັກຢູ່ເດນີ້ ນີ້ມາ. ເອີ ໂອ້ ໂດຍ ໄມ້ນີ້ເດີນີ້ ໄມ້ນີ້ຈັກເປັນເສັ້ນ ແລ້ວກະຊິສານ ພາກັນແຕະຫ້ອງທາງ. ໂອ້ ແທ່ນເຫຼັກ ແທ່ນເຫຼັກ ແທ່ນເຫຼັກ. ໂອ້ ແທ່ນເຫຼັກ ເອົາແທ່ນເຫຼັກ ເອົາ ໄມ້ກະໄມ້ຂອງແທ້ ໄມ້ໄທບ້ານຢ່າງດີ ໄມ້ໄທບ້ານຢ່າງດີ ຂອງແທ້ອີກເນາະ. ຄົນກະຂອງແທ້ຄືກັນ ຄົນກະແທ້ອີກ. ອັນນີ້ເປັນພະແນກອັນເຖົ້າແກ່ໃນໂຮມຜູ້ໃຫຍ່ເພິ່ນ ທ່ານຜູ້ຊົມເນາະ. ອັນນີ້ຄືສະແດງເຖິງນ້ຳໃຈຄວາມຮັກໃຄ່ສາມັກຄີກັນ ຢ່າງທີ່ເຫັນນີ້ແຫຼະ ຜູ້ເຮັດໄດ້ສ່ຳໃດກະເຮັດສ່ຳນັ້ນເນາະ. ເນາະ ກະຊິພາໄປເບິ່ງຈຸດທີ່ວ່າ ຈຸດຍຸດທະສາດກະວ່າໄດ້ເນາະ ຈຸດຍຸດທະສາດ ອັນທີ່ວ່າບຸກເບີກຂຶ້ນມາ. ມາທີ່ແລ້ວ ເຕີມນ້ຳ ນ້ຳນີ້ ນີ້ ກໍກຳມະກອນທັງໝົດເລີຍນີ້ ເຫຼືອແຮງ ຍູ້ລໍ້ທັງນັ້ນເນາະ. ໂອ້ ມີນ້ຳກ້ອນ ກິນນ້ຳກ້ອນລະລ້າບໍ່ນີ້? ເອີ ໂອ້ ໂອ້ ອີຫຍັງນີ້ ຂັບຍົນບໍ່? ໂອ້ ເປັນຕາເພື່ອຂັບຍົນບໍ່ນີ້? ຮະ ສະບາຍດີຈານໂອເລ. ໄດ້ຈັກລົດແລ້ວຈານໂອເລ? ຍູ້ລໍ້ນີ້ ມາເຮັດວຽກນີ້ບໍ່? ເຈົ້າ ມາເຮັດວຽກໄດ້ເກົ້າລົດແລ້ວ ໄດ້ເກົ້າລົດແລ້ວ ຫາກະໄດ້ເກົ້າລົດ. ລົດເປົ່າບໍ່ ຫຼືລົດມີປູນມີຊາຍ? ລົດມີປູນມີຊາຍ ຫຼານນ້ອຍເພິ່ນໄດ້ຫຼາຍແລ້ວ. ໂອ້ ພຸ້ນແຫຼະ ຈານໂອເລກະມາເຮັດທາງເນາະ ພີ່ນ້ອງເອີຍ. ເອົາເຊີນທ່ານຕາມສະບາຍ. ທາງນີ້ກະຊິມີຜູ້ແຊຜູ້ສາວໄດ້ມາຕັກຫີນຕັກຊາຍຢູ່ນີ້ກະໄດ້. ເອີ ນີ້ ສາວນ້ອຍສາວໃຫຍ່ ອ້າຍຈະພາປະສວນໄດ໋ ມາສວນໃຫ້ເບິ່ງກ່ອນ. ໄດ້ຈັກສວນລະບໍ່? ອີສັງມານັ່ງເຊົາເມີຍແຕ່ສອງສາວນີ້ ໂອ້ຍ ອັນນະ ອາເກີຍ ເມີຍລະ. ໂອ້ຍ ຖືແຕ່ສວນລະ ລາກໍວ່າເມີຍແລ້ວ ຍັງບໍ່ສວນຊ້ຳ. ອັນນີ້ກໍອັນນີ້ທີ່ມາຈາກທາງແດງນະທ່ານຜູ້ຊົມ ມາ ກໍທີ່ມາແຍກນີ້ເນາະ ເຂົ້າມາໃນບ້ານ ແລ້ວກໍມີ ຄົນກໍຫຼາຍພີ່ນ້ອງ ເພາະວ່າເພິ່ນກໍຊິເຮັດງວດນີ້ ແລ້ວກໍເພິ່ນກໍຊິຢຸດພັກຜ່ອນນີ້ແຫຼະ ຕາມບໍ່ເສັງຮູ້ມາເນາະ ເພາະວ່າມັນກໍຄືຊິລົງໄຮ່ລົງນາແລ້ວນະທ່ານຜູ້ຊົມນະ. ແຕ່ວ່າການສືບຕໍ່ ສືບການເຮັດການສ້າງສາພັດທະນານີ້ ເພິ່ນກໍບໍ່ໄດ້ຢຸດນິ່ງດອກ ເພິ່ນກໍຊິສ້າງໄປເລື້ອຍໆ ທ່ານຜູ້ຊົມ. ໄດ້ລຳ ໄດ້ ໄດ້ ແມ່ນບໍ່ຢາກຄືກັນເດ້. ໂອ້ ພີ່ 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 ເຮັດໃຫ້ບໍລິການອັນນີ້ ມີໂອກາດມາຮ່ວມເບິ່ງເພິ່ນສາມັກຄີເທທາງເນາະ ບໍ່ເສັງກໍຊິມີນ້ຳໃຈກໍບໍ່ຫຼວງບໍ່ຫຼາຍດອກ ເລັກໆນ້ອຍໆ ຊ່ອຍເຫຼືອເພິ່ນຢູ່ສອງໂຕນເນາະ ເປັນຈຳນວນເງິນ 3 ລ້ານເນາະ ບໍ່ເສັງຊິມອບໃຫ້ທາງອຳນາດການປົກຄອງບ້ານ ຫຼືວ່ານາຍບ້ານເພິ່ນເນາະ ຊື້ດິນຊື້ຊາຍບໍ່ກໍແລ້ວແຕ່ເພິ່ນເນາະ ມາສ້າງສາພັດທະນານຳໝູ່ບ້ານບ້ານເຮົານີ້ແຫຼະເນາະ. ສຳລັບທ່ານຜູ້ຊົມເນາະ ທີ່ຢາກຈະມີນ້ຳໃຈ ນ້ຳຈິດນ້ຳ ຢາກມີນ້ຳຈິດນ້ຳໃຈເນາະ ກະສົ່ງມາໄດ້ເນາະ ທາງໝູ່ບ້ານເພິ່ນເດີ ພີ່ນ້ອງເດີ ທາງອຳນາດການປົກຄອງເພິ່ນເນາະ. ກະຄືວ່າສຳລັບອັນບໍ່ເສັງກໍບໍ່ຄ່ອຍມີໂອກາດ ບໍ່ມີເວລາເນາະ ຖ້າວ່າທ່ານສົນໃຈເນາະ ກະຕິດຕໍ່ຜ່ານສື່ກາງທາງບໍ່ເສັງບຸນທະເລກໍໄດ້ ບໍ່ເສັງກໍຍິນດີຈະເປັນສະພານສື່ກາງໃຫ້ທ່ານເນາະ. ແຕ່ຖ້າທ່ານສະດວກສະບາຍແທ້ກໍເດີນທາງມາບໍ່ ຊ່ອຍເຫຼືອຫຍັງກໍແລ້ວແຕ່ເນາະ ເປັນນ້ຳເປັນໃນບໍ່ກໍແລ້ວແຕ່ ເຂົ້າຕົ້ມຂະໜົມບໍ່ ໃຫ້ເດັກນ້ອຍບໍ່ ເພິ່ນຜູ້ມາຊ່ອຍເຮັດໂຮງເຮັດທາງນີ້ແຫຼະ ແຮງງານເຮົາເນາະ ກະທີ່ຄືທີ່ທ່ານເຫັນທີ່ອັນຄລິບວິດີໂອຂອງບໍ່ເສັງຜ່ານມາເນາະ. ບໍ່ມີຂັນກໍບໍ່ເປັນຫຍັງເນາະ. ເປັນຫຍັງ ອັນນີ້ເອົາຊຽນລັດບ້ານເຮົາເນາະ ກໍຂໍໃຫ້ອັນໜ້າສ້າງສາພັດທະນາໄປ ເລື້ອຍໆ ຂອບຄຸນໃນການເຮັດທາງສ້າງທາງ ຈຳນວນເງິນ 3 ລ້ານ 3 ລ້ານກີບ ຈຳນວນເງິນຢູ່ 3 ລ້ານກີບເນາະ ໃຫ້ປ້ອນຫຼານ ແລ້ວກໍຂໍຂອບອົກຂອບໃຈນຳລູກນຳຫຼານທີ່ມີຂຶ້ນຮອດມາປະກອບໂຊນທາງເສັ້ນທາງຊອນ ແລ້ວຂໍໃຫ້ລູກໃຫ້ຫຼານຮັ່ງມີວາໜາມີຖືກ ເຈັບບໍ່ໄດ້ໄຂ້ບໍ່ມີ ໃຫ້ຮັ່ງໃຫ້ມີ ຮັ່ງເປັນເສດຖີ ມີເປັນເຈົ້າເທົ່າເປັນຜູ້ ມີໜ້າໃຫ້ໄດ້ອາໄສໄປເພິ່ງຄືເກົ່າເດີ. ສາທຸ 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 ສາທຸ. ຂອບໃຈເດີ ໂດຍ ແລ້ວກໍໃຫ້ລ່ຳໃຫ້ລວຍ ເອົາເງິນໃຫ້ ກໍໃຫ້ເວົ້າຄອງຄັກກະເລີຍໝໍ ກໍຈັ່ງຄືວ່າການພັດທະນາ ການສ້າງພັດທະນາທ່ານຜູ້ຊົມເນາະ ຂຸດນ້ຳບໍ່ກໍ່ສາລາເພິ່ນເວົ້າເນາະ ເທທາງກໍຄືກັນ ການສ້າງສາພັດທະນາກໍເປັນໄດ້ບຸນໄດ້ກຸສົນຄືກັນເນາະທ່ານຜູ້ຊົມ. ອັນນີ້ເປັນຄວາມເຊື່ອສຳລັບບໍ່ເສັງເນາະ ຄົນທີ່ວ່າທ່ານທີ່ບໍ່ເຊື່ອ ຫຼືວ່າເຊື່ອຖືສາສະໜາຕ່າງ ທີ່ວ່າມີນ້ຳຈິດນ້ຳໃຈຢາກ ຊ່ອຍບູລະນະພັດທະນາກະໄດ້ຄືກັນ ມາຕິດຕໍ່ທາງອຳນາດການປົກຄອງບ້ານ ບ້ານບຶງທະເລ ເມືອງພະລານໄຊ ແຂວງສະຫວັນນະເຂດເນາະ. ກະມາຮອດນີ້ ບ່າວເສັງກໍຂໍຂອບອົກຂອບໃຈ FC ທີ່ເຂົ້າມາກົດຊົມຕິດຕາມຄລິບວິດີໂອຂອງບ່າວເສັງ ບໍ່ວ່າທາງຊ່ອງຢູທູບ ຫຼືແຟນເພຈບ່າວເສັງບຶງທະເລເນາະ. ກໍຂໍໃຫ້ທ່ານຫັ້ນຢູ່ດີເປັນສຸກເດີ ມີໂຊກມີໄຊຕະຫຼອດປີໃໝ່ລາວ ສຸກສະບາຍດີ ເກີດມີແກ່ທຸກໆທ່ານ. ສະບາຍດີ ສະບາຍດີ.